ຟັກໄດ້ເປັນທິດລະ ບໍ່ມີຜົວ ຕິດຕາມເພິ່ນຢູ່ ບໍ່ຮູ້ວ່າເພິ່ນຟັກຢູ່ໃສ. ມື້ນີ້ຟ້າວ ຟ້າວລະນຳມາ ນຳກົ້ນເພິ່ນມາວ່າເພິ່ນໄປຟັກຢູ່ໃສ. ມາເຫັນແລ້ວບັດນີ້ ເຫັນຈຸດມັນລະ ນີ້ ມາເຫັນໝ່ອງຟັກມັນລະບັດນີ້ ນຳແມ່ມັນມາ ຊິເອົາອອກ. ຊິຟັກຈັ່ງໃດເນາະ ບໍ່ມີໂຕຜູ້ໂຕອີ່ຫຍັງເຊີງ ມັນກໍຊິໄປແຕກ ເອົາໄປຕົ້ມກິນ ບຳລຸງຮ່າງກາຍດີກວ່າ. ຊິໄດ້ຊອກໂຕຜູ້ມາໃສ່ມັນກ່ອນ. ຫຼາຍໜ່ວຍເຕີບພີ່ນ້ອງ ນີ້. ຂໍເດີ ໄຂ່ເອົາໃໝ່ເດີ. ໄກ່ງາມໆ ໄກ່ຕີນີ້ໄປຂາຍເຄື່ອງຕະຫຼາດ ແລ້ວເຂົາເຈົ້າມາຖາມຂາຍໃຫ້ ຊື້ແຕ່ຕອນມັນຍັງ 150 ພັນ ງາມໆ ເອົາມາລ້ຽງໄວ້ ລ້ຽງໄວ້ ແລ້ວມາຂັງໄວ້ ມັນກໍເກີດໄຂ່ເທື່ອລະສີ່ຫ້າໜ່ວຍ ມາເກັບເອົາ. ບັດນີ້ເອົາອອກຈາກຄອກມາ ມັນມາລີ້ໄຂ່ຢູ່ພີ້.